ຖີຊີວິດຂອງເດັກນ້ອຍໃນຊົນນະບົດເນາະ ໄປໂຮງຮ່ຳໂຮງຮຽນ ເປັນລົດຂົນສົ່ງ. ຫົນທາງກະລຳບາກລຳບົນເລີຍເນາະ. ຂຶ້ນຮອດຫຼັງຄາບາດນີ້ ດີແດ່ ແຕ່ວ່າເປັນໜ້າຝົນ ຄັນໜ້າແລ້ງຂີ້ຝຸ່ນໄງກຸ້ມ. ທ່ານັ້ນກະເທີຍໄດ້ຫະ ນັ່ງຢູ່ແຈ້ງງຸ້ມປາກ ແລ້ວກະຍິ້ມ ຍົກສອງນິ້ວ ແລ້ວກະຍິ້ມ. ເລີກຮ່ຳເລີກຮຽນແລ້ວກະຊິມີລົດຮັບສົ່ງຮອດບ້ານຮອດເຮືອນ. ໃນທຸລະກັນດານເນາະ ຂອງຊົນນະບົດລາວເຮົາ. ເມົາແລ້ວບໍ່? 20 ບາດ. ເດັກນ້ອຍໃນຊົນນະບົດເຮົາຈະບໍ່ຄ່ອຍຂີ່ ນິຍົມຂີ່ເນາະ ລົດຈັກ ຫຼືວ່າຊິລົດໄຟຟ້າ ກະຊິມີລົດຮັບສົ່ງ. ນ້ອຍຊິໃສ່ເສື້ອແຂນຍາວສີດຳ ເທີ ເທີ. ມ່ວນແນ່ ແຕ່ເກົ່າຍັງນ້ອຍ ໄດ້ຂີ່ລົດຂຶ້ນຫຼັງຄາພຸ້ນເດ້. ໂອ້ຍ ລົດກະອຽງແຊກໆ ແຊກ. ຄັນຝົນຕົກກະຊິລຳບາກລຳບົນແດ່ເນາະ ການໄປໂຮງຮ່ຳໂຮງຮຽນເຮົາ. ບອກວ່າດຽວໄປເບິ່ງຕົວເອງໃນຊ່ອງເດີ. ມາເຂົ້າໂຮງຮຽນຢູ່ບ້ານປາກຕົ້ມ ເດີນທາງກັບບ້ານ ຄົນລະໝູ່ບ້ານເນາະ ຄົນລະໝູ່ບ້ານຫຼາຍ. ວັດນີ້ມີຄູບາຈົວຫຼາຍເດີ. ໂອ້ ສະອາດເດີ. ໄປໃສ່ຕົວ ໃນຖ້ຳໃນພູໃນຜາ. ໂອ້ ເອົານ້ຳຫ້ວຍຍັງມີຢູ່ເດີ. ຄັກໆໆ ແຖວນີ້ຄັກໆ. ໂອ້ ອັນຕະລາຍຄືກັນເດີ ຂົວກະດີ ນ້ຳເຊາະນ້ຳດຶງ. ຕົວນີ້ຊິຄືຂາດດູນີ້ ເຂົາຄືບໍ່ມາໃສ່ເນາະ ຄວາມແຫ້ງ. ຖ້ານ້ຳມາແຮງວ່າຂາດແນ່. ວິຖີຄົນຊົນນະບົດເຮົາ ໄປຕະຫຼາດ ລົດຕະຫຼາດ ອັນນີ້ລົດໄປຕະຫຼາດ. ໂອ້ ອຶ່ງຮ້ອງ. ຢູ່ນຳພູນຳຜາ. ມາຮອດບໍ່ແຕນເສີຍ. ໃກ້ຢູ່ບໍ່? ຢູ່ນຳພູນຳຜາ ເບິ່ງຄວາມຈະເລີນເນາະ ໃນເຂດຊົນນະບົດເຮົາ.